ໃນອາທິດທີ່ຜ່ານມາ, ເມືອງບາຈຽງຈະເລີນສຸກ ຈັດພິທີສະເຫຼີມສະຫຼອງວັນເດັກນ້ອຍສາກົນ, ວັນປູກຕົ້ນໄມ້ແຫ່ງຊາດ ແລະ ວັນສິ່ງແວດລ້ອມໂລກ ຢູ່ທີ່ສວນຊີວະນານາພັນ ສວນກາເບຍໃໝ່ ບ້ານໜອງສິມ ເມືອງບາຈຽງຈະເລີນສຸກ ພາຍໃຕ້ການເຂົ້າຮ່ວມເປັນປະທານຂອງທ່ານ ໂສມ ບຸດຕະກຸນ ເຈົ້າເມືອງເມືອງບາຈຽງຈະເລີນສຸກ ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ປະດິດ ວັນນະລັດສະໝີ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງຈຳປາສັກ, ມີບັນດາຄະນະພັກເມືອງ, ຫົວໜ້າຫ້ອງການອ້ອມຂ້າງເມືອງ, ອຳນາດການປົກຄອງບ້ານ, ຜູ້ປະກອບການ, ນັກທຸລະກິດຫ້າງຮ້ານ ແລະ ພະນັກງານຫ້ອງການ, ຕະຫຼອດຮອດພໍ່ແມ່ປະຊາຊົນ, ນ້ອງນ້ອຍເຍົາວະຊົນເຂົ້າຮ່ວມ. ໃນພິທີ, ທ່ານອຳນວຍການ ເຮືອງວົງສາ ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ ໃຫ້ຮູ້ວ່າ ຕະຫຼອດໄລຍະທີ່ຜ່ານມາ, ຫ້ອງການກະສິກຳ ແລະ ປ່າໄມ້ ແມ່ນໄດ້ອອກລະບຽບ ແລະ ແຈ້ງການຕ່າງໆ ໃຫ້ແຕ່ລະກຸ່ມບ້ານ ຕະຫຼອດຮອດທ້ອງຖິ່ນຮາກຖານຢ່າງທົ່ວເຖິງ ກ່ຽວກັບການອະນຸລັກຮັກສາປ່າໄມ້, ປູກໄມ້ ແລະ ຟື້ນຟູປ່າໄມ້ ເພື່ອເປັນການຄຸ້ມຄອງປ່າໄມ້ໃຫ້ມີຄວາມຕຶບໜາ ແລະ ຄວາມປົກຄຸມໃຫ້ໄດ້ 70% ຂອງເນື້ອທີ່ທັງໝົດ. ໃນນັ້ນ, ເນື້ອທີ່ປູກໃນປີນີ້ຈຳນວນ 8,000 ຕາແມັດ ຫຼື ເທົ່າກັບ 0.80 ເຮັກຕາ, ເຊິ່ງມີຊະນິດໄມ້ຄື ໄມ້ດູ່, ໄມ້ແຕ້ ແລະ ໄມ້ຂະຍູງ ຈຳນວນ 333 ເບ້ຍ. ໂອກາດນີ້ຍັງໄດ້ຮັບຟັງການເລົ່າຄືນປະຫວັດຄວາມເປັນມາຂອງສາມວັນສຳຄັນດັ່ງກ່າວ.